ສະບາຍດີທຸກຄົນ, ມື້ນີ້ຂ້ອຍຕື່ນແຕ່ເຊົ້າມາກໍມາເຮັດງານຄືເກົ່າເນາະ. ມາເບິ່ງການເປີດຮ້ານຂອງຂ້ອຍເນາະ, ເປີດຜູ້ດຽວ ງ່າຍແບບບໍ່ຍາກ ບໍ່ຫຍຸ້ງບໍ່ຍາກເລີຍ, ບໍ່ຕ້ອງມີຫຼາຍຄົນກໍໄດ້, ຜູ້ດຽວຂ້ອຍກໍໂອເຄລະ. ຍ່າງເຂົ້າມາຮ້ານ ຂ້ອຍກໍມາເປີດແອ, ເຖິງຊິໜາວກໍຢ່າ ຂ້ອຍຕ້ອງເປີດແອກ່ອນ. ເປີດແອແລ້ວກໍມາເປີດໄຟ. ພໍຂ້ອຍເປີດໄຟແລ້ວ ຂ້ອຍກໍມາເປີດຮ້ານ. ຂ້ອຍກໍເຮັດທຸກຢ່າງຫັ້ນແຫຼະເນາະ ເພາະວ່າຂ້ອຍຢູ່ຜູ້ດຽວ, ເພາະວ່າມັນບໍ່ໄດ້ຍາກອີ່ຫຍັງຂະໜາດນັ້ນດອກ, ຢູ່ຜູ້ດຽວກໍມັນເປີດແປັບດຽວມັນກໍແລ້ວ. ຂ້ອຍກໍມາລຽງຂອງໃສ່ເນາະ, ເປີດຕາມປົກກະຕິ, ແຕ່ວ່າມື້ປົກກະຕິຂ້ອຍບໍ່ໄດ້ຖ່າຍຄລິບ, ມື້ນີ້ຂ້ອຍມາຖ່າຍຄລິບໃຫ້ທຸກຄົນເບິ່ງວ່າຂ້ອຍເຮັດຈັ່ງໃດແດ່, ການເຮັດງານຂອງຂ້ອຍ. ມັນບໍ່ໄດ້ຫຍຸ້ງຍາກອີ່ຫຍັງດອກທຸກຄົນ, ເພາະວ່າຂ້ອຍເຮັດຜູ້ດຽວ, ແລ້ວກໍຮ້ານຂ້ອຍກໍມາເປີດຜູ້ດຽວ, ເຈົ້ານາຍຍັງບໍ່ທັນຕື່ນຊ້ຳ. ເຈົ້ານາຍຂ້ອຍຕື່ນ 11 ໂມງພຸ້ນ, ຂ້ອຍກໍຢູ່ຮ້ານຜູ້ດຽວນີ້ແຫຼະ, ຂ້ອຍເປີດຮ້ານມາ, ຂ້ອຍກໍນັ່ງຢູ່ຜູ້ດຽວ, ກໍມາເປີດບ້ວຍ. ອັນນີ້ເປັນບ້ວຍເນາະ, ເປັນບ້ວຍທີ່ແບບວ່າພາສາຈີນເຂົາຮຽກວ່າເໝ, ພາສາອັງກິດເຂົາຮຽກວ່າພລັມຫັ້ນນະ. ຂ້ອຍກະໄປຖາມເຂົາມາດອກ, ບໍ່ໄດ້ຮູ້ເລື່ອງແບບນີ້ ພາສາແບບນີ້ດອກ, ເພາະວ່າບໍ່ແມ່ນພາສາບ້ານພໍ່ບ້ານແມ່ຂ້ອຍຫັ້ນນະ. ພໍຂ້ອຍມາເປີດບ້ວຍມາ ມັນກໍຊິມີຫຼາຍຊະນິດເຕີບເນາະ. ແລ້ວກໍມາຍໍເຫັດຫອມໄປຕັ້ງວ່າຊັ້ນກະ. ເຫັດຫອມຂ້ອຍກໍຊິມີສີ່ລັງ, ເວລາຂ້ອຍເກັບ ຂ້ອຍກໍຊິຮູດຈາດໄປເລີຍແບບໄວໆ. ເວລາເປີດ ຂ້ອຍກໍຊິເອົາເທື່ອລະລັງ ເທື່ອລະລັງແບບນີ້ລະທຸກຄົນ. ເພາະວ່າເວລາເກັບເຮົາຕ້ອງໄວຫັ້ນນະ, ຟ້າວເມືອຫ້ອງ. ເວລາເປີດຮ້ານມັນກະຊິດົນແດ່ໜ້ອຍໜຶ່ງ ປະມານ 20 ນາທີ, ແຕ່ເວລາພໍເຮົາປິດຮ້ານແບບ 8 ນາທີ ຂ້ອຍປິດຮ້ານແລ້ວ, ແບບວ່າປິດຮ້ານແລ່ນ. ສ່ຳນີ້ລະເດີທຸກຄົນ, ບາຍບາຍ.